ປະຖົມມະການບົດທີ 17. ພິທີຕັດເປັນໝາຍສຳຄັນແຫ່ງພັນທະສັນຍາ. ເມື່ອອາບຣາມອາຍຸໄດ້ 99 ປີ, ພະເຈົ້າຢາເວໄດ້ປາກົດແກ່ເພິ່ນ ແລະ ກ່າວວ່າ, ເຮົາເປັນພະເຈົ້າອົງຊົງລິດອຳນາດຍິ່ງໃຫຍ່, ຈົ່ງເຊື່ອຟັງເຮົາ ແລະ ປະພຶດແຕ່ສິ່ງທີ່ຊອບທຳ. ເຮົາຈະເຮັດພັນທະສັນຍາກັບເຈົ້າ ແລະ ຈະໃຫ້ເຈົ້າມີເຊື້ອສາຍຢ່າງຫຼວງຫຼາຍ. ອາບຣາມກົ້ມຄາບລົງທີ່ພື້ນດິນ ແລະ ພະເຈົ້າກ່າວວ່າ, ນີ້ແມ່ນພັນທະສັນຍາທີ່ເຮົາເຮັດກັບເຈົ້າຄື, ເຮົາສັນຍາວ່າ ເຈົ້າຈະເປັນບັນພະບຸລຸດຂອງຊົນຊາດທັງຫຼາຍ. ຊື່ເຈົ້າຈະບໍ່ແມ່ນອາບຣາມອີກຕໍ່ໄປ, ແຕ່ເຈົ້າຈະມີຊື່ໃໝ່ວ່າ ອັບຣາຮາມ, ເພາະເຮົາກຳລັງໃຫ້ເຈົ້າເປັນບັນພະບຸລຸດຂອງຫຼາຍໆຊົນຊາດ. ເຮົາຈະໃຫ້ເຈົ້າມີເຊື້ອສາຍຢ່າງຫຼວງຫຼາຍ, ແລະ ບາງຄົນໃນເຊື້ອສາຍນັ້ນຈະເປັນເຖິງກະສັດ. ເຈົ້າຈະມີເຊື້ອສາຍຢ່າງຫຼວງຫຼາຍຈົນກາຍເປັນປະຊາຊາດຕ່າງໆ. ເຮົາຈະຕັ້ງພັນທະສັນຍາລະຫວ່າງເຮົາກັບເຈົ້າ ແລະ ເຊື້ອສາຍຂອງເຈົ້າໃຫ້ເປັນພັນທະສັນຍາສືບໄປ ສຳລັບຄົນເຊັ່ນຕໍ່ໆໄປ. ເຮົາຈະເປັນພະເຈົ້າຂອງເຈົ້າ ແລະ ພະເຈົ້າຂອງເຊື້ອສາຍຂອງເຈົ້າ. ເຮົາຈະມອບດິນແດນທີ່ເຈົ້າອາໄສຢູ່ປັດຈຸບັນໃນຖານະເປັນຄົນຕ່າງດ້າວນີ້ ໃຫ້ແກ່ເຈົ້າ ແລະ ເຊື້ອສາຍຂອງພວກເຈົ້າ. ດິນແດນການາອານທັງໝົດຈະເປັນຂອງພວກເຈົ້າຕະຫຼອດໄປ ແລະ ເຮົາຈະເປັນພະເຈົ້າຂອງພວກເຂົາ. ພະເຈົ້າໄດ້ກ່າວແກ່ອາບຣາຮາມວ່າ, ເຈົ້າເອງ ແລະ ເຊື້ອສາຍຂອງເຈົ້າເຊັ່ນຕໍ່ໄປກໍດີ, ຈົ່ງຮັກສາພັນທະສັນຍາທີ່ເຈົ້າມີໄວ້ກັບເຮົາ, ຄືພັນທະສັນຍາຂອງເຮົາທີ່ມີຕໍ່ເຈົ້າກັບເຊື້ອສາຍຂອງເຈົ້າຕ້ອງຮັກສາ, ຄືໃຫ້ຜູ້ຊາຍທຸກຄົນຈະຕ້ອງເຮັດພິທີຕັດ. ຕັ້ງແຕ່ນີ້ຕໍ່ໄປ, ເຈົ້າຈົ່ງເຮັດພິທີຕັດ, ມັນຈະເປັນໝາຍສຳຄັນລະຫວ່າງເຮົາກັບເຈົ້າ. ຜູ້ຊາຍທຸກຄົນເມື່ອເຂົາອາຍຸໄດ້ 8 ວັນ, ໃຫ້ເຮັດພິທີຕັດ, ລວມທັງຄົນຮັບໃຊ້ຜູ້ທີ່ເກີດໃນຄອບຄົວຂອງເຈົ້າ ແລະ ຜູ້ທີ່ຖືກຊື້ມາຈາກຊາວຕ່າງດ້າວ. ການກະທຳເຊັ່ນນີ້ຈະສະແດງເຖິງພັນທະສັນຍາລະຫວ່າງເຈົ້າກັບເຮົາ. ແຕ່ລະຄົນຕ້ອງເຮັດພິທີຕັດ ແລະ ຈະຕ້ອງໝາຍໄວ້ໃນຮ່າງກາຍ ເພື່ອສະແດງວ່າພັນທະສັນຍາຂອງເຮົານັ້ນດຳລົງຢູ່ສືບໄປ. ຊາຍຄົນໃດທີ່ບໍ່ຍອມເຮັດພິທີຕັດ, ຊາຍຄົນນັ້ນກໍຈະຖືກຕັດອອກຈາກພີ່ນ້ອງຂອງຕົນ, ເພາະລາວບໍ່ຮັກສາພັນທະສັນຍາທີ່ໄດ້ມີໄວ້ກັບເຮົາ. ພະເຈົ້າຍັງບອກອາບຣາຮາມຕື່ມວ່າ, ສ່ວນນາງຊາຣາຍເມຍຂອງເຈົ້ານັ້ນ, ເຈົ້າຢ່າເອີ້ນນາງຊາຣາຍອີກຕໍ່ໄປ, ເພາະຊື່ຂອງນາງແມ່ນຊາຣາ. ເຮົາຈະອວຍພອນນາງໃຫ້ມີລູກຊາຍຜູ້ໜຶ່ງ ແລະ ຈະອວຍພອນນາງໃຫ້ເປັນແມ່ຂອງຊົນຊາດທັງຫຼາຍ, ຈົນກະສັດຫຼາຍຄົນຈະມາຈາກເຊື້ອສາຍຂອງນາງ. ອາບຣາຮາມກົ້ມກາບລົງຍິ້ມຢູ່ໃນໃຈ ແລະ ເວົ້າວ່າ, ຄົນອາຍຸ 100 ປີແລ້ວຈະມີລູກໄດ້ຈັ່ງໃດ? ແລະ ຊາຣາກໍອາຍຸ 90 ປີແລ້ວ, ນາງຍັງຈະມີລູກໄດ້ຢູ່ບໍ? ອາບຣາຮາມໄດ້ກ່າວຕໍ່ພະເຈົ້າວ່າ, ຂໍໃຫ້ອິດສະມາເອນມີຊີວິດຢູ່ຕໍ່ພະພັກຂອງພະອົງ. ແຕ່ພະເຈົ້າໄດ້ກ່າວວ່າ, ບໍ່, ແມ່ນຊາຣາເມຍຂອງເຈົ້າເອງ ທີ່ຈະເກີດລູກຊາຍໃຫ້ເຈົ້າ, ແລະ ຈົ່ງໃສ່ຊື່ເດັກນັ້ນວ່າ ອີຊາກ. ເຮົາຈະຮັກສາພັນທະສັນຍາຂອງເຮົາໄວ້ກັບລາວ ແລະ ກັບເຊື້ອສາຍຂອງລາວຕະຫຼອດໄປ. ມັນເປັນພັນທະສັນຍາອັນຕະຫຼອດໄປ. ເຮົາໄດ້ຍິນເຈົ້າຂໍຮ້ອງກ່ຽວກັບອິດສະມາເອນ. ເຮົາຈະອວຍພອນລາວ ແລະ ໃຫ້ລາວມີລູກຫຼາຍຄົນ ແລະ ທັງມີເຊື້ອສາຍຢ່າງຫຼວງຫຼາຍ. ລາວຈະເປັນພໍ່ຂອງເຈົ້າຊາຍ 12 ຄົນ ແລະ ເຊື້ອສາຍຂອງລາວກໍຈະກາຍເປັນປະເທດທີ່ຍິ່ງໃຫຍ່. ແຕ່ເຮົາຈະຮັກສາພັນທະສັນຍາຂອງເຮົາກັບອີຊາກ ລູກຊາຍຂອງເຈົ້າ, ຜູ້ທີ່ຈະເກີດຈາກຊາຣາໃນທ້າຍປີໜ້າລະຫວ່າງລະດູນີ້. ເມື່ອພະເຈົ້າກ່າວແກ່ອາບຣາຮາມແລ້ວໆ, ພະອົງກໍຈາກເພິ່ນໄປ ເພື່ອເຮັດຕາມທີ່ພະເຈົ້າໄດ້ສັ່ງໄວ້. ໃນມື້ດຽວກັນນັ້ນ, ອາບຣາຮາມກໍເຮັດພິທີຕັດໃຫ້ແກ່ອິດສະມາເອນ, ພ້ອມທັງຄົນຮັບໃຊ້ທຸກໆຄົນກັບຜູ້ທີ່ເກີດໃນເຮືອນ ແລະ ຜູ້ທີ່ໄດ້ຖືກຊື້ມາ. ອາບຣາຮາມເຮັດພິທີຕັດເມື່ອເພິ່ນມີອາຍຸ 99 ປີ ແລະ ອິດສະມາເອນກໍເຮັດພິທີຕັດເມື່ອລາວອາຍຸ 13 ປີ. ພວກເຂົາທັງສອງເຮັດພິທີຕັດໃນມື້ດຽວກັນ, ຮ່ວມກັບພວກຄົນຮັບໃຊ້ທຸກຄົນຂອງອາບຣາຮາມ.